ພີ່ນ້ອງ ມາ ອາກາດດີດີ ຝົນຕົກລະນາກໍສາມາດໄຖໄດ້ເນາະພີ່ນ້ອງເນາະ. ນີ້ ແຖວນີ້ນ້ອງສາວກໍເຮັດນາແຊງໃສ່. ມາໄຖນາພີ່ນ້ອງ ໄຖຫຸດ ໄຖຂະໂຫຼງໂຂງເຂງຫັ້ນນາພີ່ນ້ອງ. ຂ້າພະເຈົ້າມາໄຖນາໄວ້ ເພາະວ່າຊິ ຖ້າວ່າມັນແລ້ງມາຄັກໆຫັ້ນນະ ແຕ່ລະປີມັນຈະໄຖບໍ່ໄດ້ເນາະພີ່ນ້ອງເນາະ. ປີນີ້ຝົນມາສອງເທື່ອລະ ກໍມີນ້ຳອັ່ງນ້ຳອອກ ກໍພໍໄຖໄດ້ຫັ້ນນະພີ່ນ້ອງເດ້. ນ້ອງຊາຍກຳລັງທຶ່ນໆໆໆຢູ່ພຸ້ນເດ້ ລົດໄຖ ໄຖນາຢູ່ນາລາພີ່ນ້ອງເອີຍ. ກຽມຊິເຮັດນາລະເດ້ພີ່ນ້ອງ. ໄຖຫຸດໄວ້ຫັ້ນນະພີ່ນ້ອງ. ໄຖແລ້ວລະກະພຸ້ນແຫຼະ ຮອດມື້ອັນຝົນມາຫຼາຍພຸ້ນກະຊິມາປັ່ນ ປັ່ນແລ້ວກະຊິຫວ່ານເອົາເນາະພີ່ນ້ອງເນາະ. ຊອກຄົນດຳກະຍາກລະພີ່ນ້ອງເອີຍ. ຄົນກະໄປຕ່າງປະເທດເບິດລະເນາະ ໄປເກົາຫຼອກເກົາຫຼີເບິດລະ. ນີ້ ກະເລີຍມາໄຖຫຸດໄວ້ຫັ້ນນະພີ່ນ້ອງ. ອາກາດດີດີພີ່ນ້ອງ. ຂ້າພະເຈົ້າກະຢູ່ຮົ່ມພີ້ລະ. ແດດກະຮ້ອນ ມື້ນີ້ກະໄດ້. ນ້ອງຊາຍກັບຜົວຢູ່ພຸ້ນ ຜົວກະຢູ່ຕົ້ນໄມ້ພຸ້ນ ຜົວກະນັ່ງຊຸມຢູ່ຕົ້ນໄມ້ພຸ້ນ. ອາກາດມັນຮ້ອນເດ້ພີ່ນ້ອງ ແຕ່ກະໂອເຄເນາະ ໄຖໄວ້ແລ້ວກະອາໄສລົດ ອີກລອບສອງກະມາປັ່ນເນາະພີ່ນ້ອງເນາະ ມາເຮັດໃຫ້ມັນເມັດນ້ອຍໆລົງຫັ້ນນາ ແລ້ວກະຫວ່ານເຂົ້າເນາະ. ຝົນມາແລ້ວເຂົ້າຂຶ້ນແລ້ວພີ່ນ້ອງ. ນີ້ ຂ້າພະເຈົ້າມາໄຖນາມື້ນີ້ນະພີ່ນ້ອງ. ນີ້ ເຮັດນາແຊງກະງາມໆ ກໍພີ່ນ້ອງ. ນີ້ ຄົນກະເຮັດຫຼາຍກວ່ານາແຊງນະ. ນາແຊງກະງາມ ອາກາດດີດີ. ຂ້າພະເຈົ້າຢູ່ຮົ່ມໄມ້ນະພີ່ນ້ອງ. ຖ້າຜົວຖ້ານ້ອງຊາຍອັນປັ່ນໃຫ້ມັນແລ້ວ ໄຖໃຫ້ແລ້ວ ໄຮ່ສຸດທ້າຍນະພີ່ນ້ອງ ຊິແລ້ວແລ້ວເດ້. ໄຮ່ສຸດທ້າຍນະ ໄຮ່ນັ້ນໃຫຍ່ກວ່າໝູ່ນະ ເຂົາເອີ້ນໄຮ່ອີ່ໂລ້ງ ພາສາລາວເນາະ ໄຮ່ອີ່ໂລ້ງ ໄຮ່ແບບວ່າບໍ່ມີຄັນນາຫັ້ນນະ ໄຮ່ອີ່ໂລ້ງຫັ້ນນະ. ມັນຈະເປັນໄຮ່ນາເລີຍ ຈະບໍ່ມີຄັນນາມາຂັ້ນກາງ ໄຮ່ໃຫຍ່ເຂົາເອີ້ນນະ. ນາໄຮ່ໃຫຍ່ ນາໄຮ່ອີ່ໂລ້ງ. ນ້ອງຊາຍກຳລັງໄຖ. ໂອເຄ ເປັນຈັ່ງໃດລະ ຊິໃຫ້ເບິ່ງເດີ ບັດຕອນເຮັດນານະພີ່ນ້ອງ. ຊິລະ ຮອດໂມງຮອດຍາມແລ້ວກະໄດ້ມາໄຖ.